ໄປຕໍ່ທີ່ກອງປະຊຸມໃຫຍ່ຄັ້ງທີ 2 ໜ່ວຍພັກຂ່າວໂທລະພາບແຫ່ງຊາດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 19 ທັນວາ 2025. ກອງປະຊຸມໃຫຍ່ຄັ້ງທີ 2 ໜ່ວຍພັກຂ່າວໂທລະພາບແຫ່ງຊາດລາວ ພາຍໃຕ້ການເປັນປະທານຂອງສະຫາຍນາງ ມາໄລ ວຽງວົງຈັນດີ ຄະນະພັກຮາກຖານໂທລະພາບແຫ່ງຊາດລາວ, ເລຂາໜ່ວຍພັກຂ່າວ, ເປັນກຽດເຂົ້າຮ່ວມຂອງສະຫາຍນາງ ວິໄລວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານກວດກາພັກ, ຜູ້ຊີ້ນຳວຽກງານໂທລະພາບ, ມີສະຫາຍ ດຣ. ວັນລາຕີ ຄຳວານວົງສາ ເລຂາຄະນະພັກຮາກຖານໂທລະພາບແຫ່ງຊາດລາວ, ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ມີຄະນະໜ່ວຍພັກຂ່າວ, ບັນດາສະມາຊິກພັກສົມບູນ, ສຳຮອງ ແລະ ບັນດາເລຂາຄະນະພັກທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມ. ສະຫາຍນາງ ມາໄລ ວຽງວົງຈັນດີ ຄະນະພັກຮາກຖານໂທລະພາບແຫ່ງຊາດລາວ, ເລຂາໜ່ວຍພັກຂ່າວ ໄດ້ໃຫ້ກຽດກ່າວໄຂກອງປະຊຸມ ຜ່ານບົດລາຍງານການເມືອງຂອງໜ່ວຍພັກ 2021 ຫາ 2025 ແລະ ແຜນທິດທາງວຽກງານຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030. ຕະຫຼອດໄລຍະ 5 ປີຜ່ານມາ, ໜ່ວຍພັກຂ່າວໄດ້ຖືເອົາແນວທາງ, ແຜນນະໂຍບາຍ, ມະຕິ, ຄຳສັ່ງຂອງພັກ, ລັດ, ມະຕິຂອງຄະນະພັກຂັ້ນເທິງ ມາເປັນທິດທາງແຜນການອັນລະອຽດຂອງໜ່ວຍພັກ, ພ້ອມທັງຜັນຂະຫຍາຍ ແລະ ຈັດຕັ້ງປະຕິບັດ, ໂດຍຖືເອົາການສຶກສາອົບຮົມສະມາຊິກພັກໃຫ້ມີອຸດົມການທາງດ້ານການເມືອງໜັກແໜ້ນ, ຍຶດໝັ້ນອຸດົມການສັງຄົມນິຍົມ, ມີທັດສະນະຫຼັກໝັ້ນ, ຮູ້ຈຳແນກມິດສັດຕູຢ່າງຈະແຈ້ງ, ຕ້ານກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ຫວັງດີ. ຄະນະໜ່ວຍພັກໄດ້ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການ, ສາມທິດນຳ ໃນການກໍ່ສ້າງປັບປຸງພັກໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ດຳເນີນຊີວິດການເມືອງຂອງໜ່ວຍພັກເປັນປົກກະຕິ, ເສີມຂະຫຍາຍໄດ້ລັກສະນະນຳພາ, ລັກສະນະສຶກສາອົບຮົມ ແລະ ລັກສະນະຕໍ່ສູ້ພາຍໃນພັກ. ຄະນະໜ່ວຍພັກໄດ້ສຶກສາອົບຮົມສະມາຊິກພັກໃຫ້ມີສະຕິເຄົາລົບ ແລະ ຈັດຕັ້ງປະຕິບັດລະບຽບຂອງພັກ, ກົດໝາຍຂອງລັດ, ລະບຽບການຕ່າງໆຂອງສຳນັກງານອົງການຢ່າງເຂັ້ມງວດ, ການດຳເນີນຊີວິດການເມືອງຂອງໜ່ວຍພັກ, ຊຸກຍູ້ ແລະ ສົ່ງເສີມການຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ເປັນແບບຢ່າງທີ່ດີໃນການເຄື່ອນໄຫວທຸກໜ້າທີ່ການເມືອງ, ບໍ່ໃຫ້ມີປາກົດການຫຍໍ້ທໍ້ຢູ່ພາຍໃນພັກ, ສະມາຊິກພັກຢູ່ພາຍໃນໜ່ວຍພັກ ລ້ວນແລ້ວແຕ່ເປັນກຳລັງແຮງທີ່ສຳຄັນໃນການເຄື່ອນໄຫວ ຮັບໃຊ້ໜ້າທີ່ການເມືອງຂອງພັກລັດ ແລະ ເສຍເງິນສະຕິພັກເປັນປົກກະຕິໃນແຕ່ລະເດືອນ ແລະ ສົ່ງເງິນສະຕິພັກໃຫ້ຄະນະຂັ້ນເທິງເປັນປະຈຳ ແລະ ນຳພາປັບປຸງກໍ່ສ້າງພັກ, ການຂະຫຍາຍມະຫາຊົນເຂົ້າພັກ ໂດຍຖືເອົາຄຸນນະພາບເປັນກົກ ໃຫ້ຖືກຕ້ອງຕາມມາດຖານ, ເງື່ອນໄຂ, ບາດກ້າວ ແລະ ຂັ້ນຕອນທຸກປະການທີ່ໄດ້ກຳນົດໄວ້ໃນກົດລະບຽບຂອງພັກຢ່າງເຂັ້ມງວດ. ຈາກນັ້ນ, ຄະນະພັກຂ່າວຊຸດເກົ່າໄດ້ກ່າວອຳລາໜ້າທີ່ຢູ່ໃນກອງປະຊຸມ. ບັນດາສະຫາຍສະມາຊິກພັກສົມບູນໄດ້ພ້ອມກັນປ່ອນບັດເລືອກເອົາຄະນະໜ່ວຍພັກຊຸດໃໝ່. ມີຜູ້ລົງສະໝັກທັງໝົດຫ້າສະຫາຍ, ຍິງສອງສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະເລີກ ໄດ້ເລືອກເອົາສະຫາຍ ໄຊກີຢ່າງ ວາຟົງ ເປັນເລຂາໜ່ວຍພັກ, ສະຫາຍນາງ ລຳເງິນ ລາດສະອາດ ເປັນຮອງເລຂາ, ສະຫາຍ ຈຸ້ນ ແກ້ວອຳພອນ ເປັນຄະນະ ທັງເປັນປະທານກວດກາ ແລະ ສະຫາຍ ຄຳດີ ບຸນຈະເລີນ ເປັນຜູ້ຊ່ວຍວຽກງານກວດກາໜ່ວຍພັກຂ່າວ. ຈາກນັ້ນສະຫາຍນາງ ວິໄລວອນ ພັນທະວົງ ໄດ້ມີຄຳເຫັນໃຫ້ຄະນະພັກຊຸດໃໝ່ ກໍຄືສະມາຊິກພັກ ໃຫ້ເອົາໃຈໃສ່ບາງດ້ານ ດັ່ງນີ້: ເອົາໃຈໃສ່ຄົ້ນຄວ້າແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິຄຳສັ່ງກ່ຽວກັບວຽກງານພັກ, ພະນັກງານ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈເລິກເຊິ່ງ ແລະ ເພີ່ມທະວີການຊີ້ນຳນຳພາວຽກງານວິຊາສະເພາະໃຫ້ເປັນໄປຕາມແຜນການ ແລະ ຄາດໝາຍທີ່ວາງໄວ້, ຮີບຮ້ອນນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ໄປຜັນລະອຽດເປັນແຜນພັດທະນາວຽກງານຂອງພັກ, ຜັນຂະຫຍາຍເປັນແຜນການ, ໂຄງການລະອຽດຂອງແຕ່ລະພະແນກ ເພື່ອຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ, ຮັບປະກັນຫຼັກການລວມສູນປະຊາທິປະໄຕ ເປັນເອກະພາບໃຫ້ເຂັ້ມງວດ ແລະ ເພື່ອພັດທະນາໜ່ວຍພັກຂ່າວໃຫ້ປາກົດຜົນເປັນຈິງ.